ໂອ້ ຕະປູ ຖືກໄປໄດ້ໝົດ. ໂອ້ ເປັນອັນເນາະ. ເອີ ສຽບໄປມັນບໍ່ ແຄ່ນີ້ນະ. ແມ່ນເລີຍ. ມາ ຢ່າອອກ ຖືອູຫັ້ນ ມັດ ມັດ ຖືອູເດ້. ຫຍັບອອກມາ ຖືອູຫັ້ນ. ເອົາໃສ່ ໄອ້ອີ່ຫຍັງນະ ໂຊກມັນຫັ້ນ ຫໍ່ໃຫ້ໄດ້ເດີອູເດີ. ຊິເອົາເມືອໃຫ້ລຸງ ລຸງເພິ່ນເອົາ ເພິ່ນຊິໄປໃສ່ເອງ. ເອີ ອ້າຍເມຍ. ງານນີ້ກໍບໍ່ດັງກຶກໆກັກໆເດ້. ຫຍັບມາ ຫຍັບມາລູກ ເຈະ ເຈະອອກຈາກອູ. ລໍ້ໜ້າວິສລີນນີ້ເນາະ ເອີ ເຂົ້າໄປ ວິສລີນຊຸມື້ນີ້ລໍ້ຫຼັງນີ້ແມ່ນ 7-8 ແສນບໍ່? ເອີ ບໍ່ ຄັນແດງຂ້ອຍປ່ຽນນຳເຈົ້າເນາະ ຕັ້ງແຕ່ຢູ່ບ່ອນພຸ້ນເນາະ ໜ້າໂຮງຮຽນມັດທະຍົມ. ເອີ ຍັງໄປເຮັດຕໍ່ເປັນລົດສາມລໍ້ເດ້. ຊາເລັງ. ຊາເລັງບໍ່? ເອີ ມັນແຫ້ງນີ້ ເພິ່ງຕໍ່ນະ ຕໍ່ໄປສອງສາມມື້ນີ້. ຫຍັບອອກຖືກອູຫັ້ນລູກ ມັນແຫ້ງເດ້ຄັນນະ ແບບມັນເປັນຫົວສີດເດ້. ບໍ່ ໂອ້ຍ ໝົດ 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 ບໍ່ມີດອກ. ໄຫນ ລາວບໍ່ແລ້ວ ໄປເຮັດຂອງລາວເພນີ້ ແບບບໍ່ໄດ້ເມືອເດ້ເດີ ໄປເມືອຜູ້ດຽວເລີຍ ຢູ່ນຳລາວເລີຍ ເປັນຊ່າງນຳລາວເລີຍເດີ. ເອີ ລາວຜູ້ນີ້ລາວເອົາເປັນລູກມືໂລດນະ ບໍ່ມີຄົນຊ່ອຍລາວນີ້. ພໍ່ຈະເກີດຫຍັງ? ປີນີ້ຝົນໜ້ອຍເນາະ ພວກເຮັດນາເຮັດໄຮ່ຈົ່ມຢູ່ ຝົນໜ້ອຍ. ເບິ່ງລົດ ເບິ່ງລົດອີຫຍັງ ເຮີ້ຍ ໃສ່ຂອງຢູ່ໃສນະ ເອົາເບິດແລ້ວບໍ່ຂອງ? ເປັນຄົນແຫ່ຄົນໃຊ້ນີ້ແຫຼະ ມັນເສັ້ນທາງມັນເພ ເພາະພວກນີ້ນີ້ ໃສ່ໜັກໆນີ້ເນາະ. ເອີ ເອີ ມັນໃສ່ເກີນນ້ຳໜັກເກີນ ຄືວ່າ ກະເພ.